ການຮັກສາສະຖຽນລະພາບທາງດ້ານເງິນຕາ ແມ່ນໄດ້ດຳເນີນນະໂຍບາຍຕ່າງໆ ເພື່ອຮັກສາສະຖຽນລະພາບເງິນຕາ ເປັນຕົ້ນແມ່ນໄດ້ດຳເນີນນະໂຍບາຍເງິນຕາແບບປະສົມປະສານ ໂດຍໄດ້ປັບຫຼຸດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງຊາດ ສະກຸນເງິນກີບ ຈາກລະດັບ 8.5 ສ່ວນຮ້ອຍຕໍ່ປີ ມາເປັນ 8 ສ່ວນຮ້ອຍຕໍ່ປີ. ໄດ້ອອກ ແລະ ຈຳໜ່າຍພັນທະບັດໄລຍະສັ້ນ, ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ໄດ້ຊຸກຍູ້ຕະຫຼາດແລກປ່ຽນຊື້ຂາຍເງິນຕາຕ່າງປະເທດຜ່ານຕະຫຼາດເອເລັກໂຕນິກ ຫຼື ເອີ້ນວ່າ LFX ໃຫ້ມີການເຄື່ອນໄຫວກວ້າງອອກ ແລະ ມາດຕະການອື່ນໆ. ຜ່ານການຈັດຕັ້ງປະຕິບັດນະໂຍບາຍດັ່ງກ່າວໃນ 6 ເດືອນຕົ້ນປີ ເຫັນວ່າປະລິມານເງິນ M2 ຂະຫຍາຍຕົວໃນລະດັບ 15.92 ສ່ວນຮ້ອຍ, ຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າ 5.17 ເດືອນ. ສິ່ງດັ່ງກ່າວກໍໄດ້ສ້າງຄວາມເຊື່ອໝັ້ນໃຫ້ແກ່ສະຖານະເສດຖະກິດຂອງ ສປປ ລາວ ແລະ ສາມາດຮັບປະກັນການຊຳລະໜີ້ຕ່າງປະເທດ. ອັດຕາໜີ້ບໍ່ເກີດອອກຜົນຢູ່ໃນລະດັບ 0.98 ສ່ວນຮ້ອຍ. ອັດຕາເງິນເຟີ້ສະເລ່ຍໃນ 6 ເດືອນຢູ່ໃນລະດັບ 8 ສ່ວນຮ້ອຍ. ຄ່າເງິນກີບເຫັນວ່າມີສະຖຽນລະພາບ, ຊຶ່ງສະແດງອອກຄືດັດຊະນີເງິນກີບສະເລ່ຍ 6 ເດືອນຕົ້ນປີອ່ອນຄ່າ 3.09 ສ່ວນຮ້ອຍ ທຽບໃສ່ໄລຍະດຽວຂອງປີ 2025.